ສະບາຍດີທຸກທ່ານເນາະ. ວິດີໂອນີ້ຂ້າພະເຈົ້າຈະມາແນະນຳວິທີການຖອນເງິນຈາກໂບຣກເກີເອຊິນເທຣດເນາະ. ທຳອິດໃຫ້ເຮົາເຂົ້າມາສູ່ໜ້າລະບົບບັນຊີຂອງເຮົາກ່ອນເນາະ, ລະບົບສະມາຊິກຂອງເອຊິນເທຣດເນາະ. ຈາກນັ້ນໃຫ້ທຸກຄົນເຂົ້າມາທີ່ການຖອນເງິນເນາະ. ຄລິກມາທີ່ການຖອນເງິນປຶບເນາະ, ເຮົາຈະເຫັນໜ້ານີ້, ເຫັນໜ້ານີ້ປຶບເນາະ, ຄືຕອນນີ້ເຮົາຈະຖອນເງິນຢູ່ໃນເລືອກບັນຊີເນາະ, ຕອນນີ້ເຮົາຈະຖອນເງິນໄອບີເນາະ, ເງິນບັນຊີພາດເນີເນາະ, ເງິນບັນຊີພາດເນີເນາະ. ຈາກນັ້ນແລ້ວເຮົາກໍເລືອກບັນຊີທີ່ເຮົາຈະຖອນເນາະ, ອັນນີ້ຈະເປັນບັນຊີພາດເນີເນາະ, ກໍຄືເລືອກບັນຊີທີ່ເຮົາຈະຖອນ. ຈາກນັ້ນຕໍ່ມາແມ່ນໃຫ້ເຮົາເລືອກທະນາຄານຂອງເຮົາເນາະ. ເລືອກທະນາຄານຈະມີຫຼາກຫຼາຍທະນາຄານເນາະ, ມັນຈະມີທະນາຄານເອຊີເລຍ, ທະນາຄານຫຼາຍໆຢ່າງເນາະ ໃນນີ້ເນາະ, ແຕ່ວ່າຂ້າພະເຈົ້າຈະເລືອກທະນາຄານການຄ້າເນາະ. ຈາກນັ້ນແລ້ວກໍໃຫ້ເຮົາໃສ່ເລກບັນຊີທະນາຄານເນາະ, ໃຫ້ເຮົາໃສ່ເລກບັນຊີທະນາຄານ. ຫຼັງຈາກທີ່ເຮົາໃສ່ເລກບັນຊີທະນາຄານຂອງເຮົາແລ້ວເນາະ, ຖ້າໃຫ້ເຮົາກວດເບິ່ງໃຫ້ມັນຖືກຕ້ອງເນາະ ຕາມເລກບັນຊີຂອງເຮົາ. ຈາກນັ້ນໃຫ້ເຮົາຖອນຈຳນວນເງິນທີ່ເຮົາຢາກຖອນເນາະ, ກໍຄືຕົວນີ້ກໍຂ້າພະເຈົ້າຊິຖອນທັງໝົດເລີຍເນາະ, ກໍ 36.72 ໂດລາເນາະ, 72 ໂດລາ. ຈຳນວນເງິນເນາະ, ຈຳນວນເງິນທີ່ເຮົາຕ້ອງຖອນ. ຈາກນັ້ນແລ້ວໃຫ້ກົດສົ່ງໂອທີພີເນາະ. ຢ້ຳອີກເທື່ອໜຶ່ງເນາະ, ໃຫ້ເຮົາກວດເບິ່ງເລກບັນຊີຂອງເຮົາໃຫ້ມັນຖືກຕ້ອງເນາະ, ໃຫ້ມັນຖືກຕ້ອງກ່ອນ. ຈາກນັ້ນແລ້ວກໍກົດໂອທີພີໄປເນາະ. ລະຫັດໂອທີພີຕົວນີ້ເນາະ, ເຮົາມາເອົາຈາກອີເມວຂອງເຮົາເນາະ. ເຮົາກໍໄປເປີດເບິ່ງອີເມວຂອງເຮົາເລີຍ. ມັນຈະສົ່ງທາງອີເມວແດ່ ແລ້ວກໍມັນຈະສົ່ງທາງອັນນັ້ນແດ່ ທາງຂໍ້ຄວາມຂອງເບີເນາະ, ເບີທີ່ເຮົາຕັ້ງ. ແຕ່ວ່າຕົວນີ້ເຮົາຈະເອົາທາງເບີເນາະ, ຜູ້ໃດທີ່ຕັ້ງຜ່ານເບີ ມັນຈະສົ່ງທາງເບີເນາະ. ຈາກນັ້ນແລ້ວກໍກົດສະເໜີເນາະ. ຫຼັງຈາກທີ່ເຮົາຖອນປຶບເນາະ, ມັນຈະບາລານໃນນີ້ເນາະ, ມັນຈະຕັດໄປອັດຕະໂນມັດເນາະ. ຈາກນັ້ນເຮົາກໍລໍຖ້າເນາະ, ເຮົາລໍຖ້າເງິນເຂົ້າເນາະ, ລໍຖ້າເງິນເຂົ້າ. ສຳລັບການຖອນແມ່ນຈະມີພຽງສ່ຳນີ້ເນາະ, ແລະກະການຖອນນີ້ມັນຈະແຈ້ງໄປທີ່ທາງອີເມວຂອງເຮົາເນາະ, ກໍຄືຕົວນີ້ເຮົາຈະໄດ້ມີການຖອນເງິນເນາະ 36 ໂດລາເນາະ, ກໍຄືຕົວນີ້ ຈາກບັນຊີອັນນີ້ເນາະ, ຈາກບັນຊີທີ່ວ່າບັນຊີພາດເນີເນາະ, ເຮົາຖອນ 36 ໂດລາ. ອັນນີ້ກໍຄືການຖອນເນາະ, ຈາກນັ້ນເຮົາກໍລໍຖ້າເງິນເຂົ້າເນາະ. ອັນນີ້ສຳລັບວິທີການຖອນເງິນຈາກໂບຣກເກີເອຊິນເທຣດເນາະ ແມ່ນມີພຽງສ່ຳນີ້ເນາະ. ຖ້າວ່າຜູ້ໃດຖອນແລ້ວບໍ່ໄດ້ເງິນ ຫຼືວ່າຍັງຕິດບັນຫາຕົວໃດເນາະ ຫຼືວ່າບໍ່ເຂົ້າໃຈ ກໍສາມາດສອບຖາມໄດ້ເນາະ. ສຳລັບວິດີໂອນີ້ເນາະ ຂໍກ່າວຄຳວ່າສະບາຍດີ.